ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ຫຼັງຈາກທີ່ມາແຕ່ກຸງເທບເນາະ ສອງສາມມື້ແລ້ວ ສາວໜ້ອຍບໍ່ໄດ້ຖ່າຍຄລິບເນາະ ເພາະວ່າເປັນໄຂ້ແດ່. ມື້ນີ້ມາຫຼິ້ນກັບນ້ອງລັດ ແລ້ວກະສາວປູເນາະທຸກຄົນ, ຊິພາກັນໄປໃສເຮີ້ຍ? ຊິພາກັນໄປຮ້ອງເພງເນາະ, ຊິພາກັນໄປແຜ່ນ 10 ເນາະ ແລ້ວກະຊິພາກັນໄປຕິດຟິມໂທລະສັບ. ມື້ນີ້ສາມສາວເຮົາຊິໄປທຳກິດຈະກຳເນາະ ເພາະວ່າເຮົາບໍ່ໄດ້ເຫັນກັນດົນແຮງເນາະ. ແມ່ນ ໄດ້ບໍ່? ຄືຈັ່ງໃດກໍມາຫາຂ້ອຍກ່ອນ. ເອີ ກໍຄິດຮອດແທ້ເຮີ້ຍ, ຢູ່ບໍ່ຢູ່ກໍມາເຄາະປະຕູເຕິງໆໆ. ບໍ່ໄດ້ເຫັນກັນຫຼາຍເດືອນແຮງເນາະທຸກຄົນ. ສາວປູເພິ່ນກໍມາຫຼິ້ນກັບນ້ອງລັດ ເພາະວ່າອ້າຍແສງ ແມ່ນ ອ້າຍຄຳແສງເພິ່ນໄປວຽກຫັ້ນນະ ບໍ່ມີໝູ່ນອນນຳ ປູກໍເລີຍມາຢູ່ເປັນໝູ່. ແມ່ນ ເພາະວ່າມັນບໍ່ຢູ່ໃຜແລ້ວເດ້ ຫ້ອງນັ້ນກໍອອກແລ້ວ. ແມ່ນ ອ້າຍຄຳສີກໍຍ້າຍອອກເບິດແລ້ວເນາະ ຍັງແຕ່ນ້ອງລັດ ແມ່ນ ອ້າຍເຜິ້ງກໍບໍ່ໄດ້ຢູ່ແລ້ວ. ຫ້ອງແບບງຽບເຫງົາຂະໜາດພີ່ນ້ອງນີ້ ດູຊິ ສາມຄົນເຮົາກໍຊິໄປນີ້ແຫຼະພີ່ນ້ອງ. ນີ້ ເຢີເລີ ສວຍຄ່ະ. ຝາກເປັນກຳລັງໃຈສາວໜ້ອຍນີ້ເດີ ບໍ່ໄດ້ຖ່າຍຄລິບຫຼາຍມື້ເນາະ ຢ່າຟ້າວລືມກັນເດີ. ປ້າຈະຮີບຂ້ອຍບໍ່? ສະດານ້ອງລັດ ເດ້ ນ້ອງລັດກຳລັງອັນນີ້ ກຳລັງເອົາລູກອອກຫຶ ຊິໄປເຮັດເລັບບໍ່ເຮີ້ຍ? ນ້ອງລັດເພິ່ນກໍຢູ່ຜູ້ດຽວເນາະ ສາວປູເພິ່ນມາຢູ່ເປັນໝູ່ນຳ ເພາະວ່າອ້າຍຄຳແສງເມືອບ້ານ ໂອ້ຍ ເມືອວຽງ ເມືອວຽງ. ແມ່ນ ໄປທຸກຄົນ ໄປເຈີກັນຢູ່ແຜ່ນ 10 ພຸ້ນແຫຼະ. ຊິພາກັນໄປຫາກິນເຂົ້າ ແລ້ວກະເລາະເນາະ ຕາມສະໄຕເຮົາຫັ້ນແຫຼະ ສາມສາວ ສາມສາວໂສດນະ. ໄປ ຕັດພາບມາຕອນນີ້ທຸກຄົນ ຕອນນີ້ເຮົາກໍມາຮອດແຜ່ນ 10 ແລ້ວ ສາມສາວມື້ນີ້. ວັນທີ 12 ເຮົາບໍ່ມາເບິ່ງໜັງ? ເອີ ມາ ມາ ຄົນມ້ຽນສົບ ທີ່ຍົດ ທີ່ ໂອ້ຍ ບໍ່ແມ່ນ ຄົນມ້ຽນສົບ ສັບປະເຫຼີ 2 ຄົນມ້ຽນສົບ ອອກໃໝ່ບໍ່? ຄືບໍ່ຮູ້ວ່າ. ເອີ ກໍສັບປະເຫຼີ ສັບປະເຫຼີແຫຼະ ເອີ ເປັນຄົນມ້ຽນສົບ. ໂອ້ ໂອ້ ເອົາໃໝ່ປູ ບໍ່ທັນ ບໍ່ທັນ ເອີ ບໍ່ທັນ ບໍ່ທັນ ເອົາໃໝ່ ຕົກມຸກໄດ້. ແມ່ນທຸກຄົນ ອັນ ຈະໜ້ອຍໜັງອັນນັ້ນວັນທີ 12 ບໍ່? ແມ່ນ 12 ເດືອນນີ້ເນາະທຸກຄົນ. ແມ່ນ ສັບປະເຫຼີ 2 ຊິເຂົ້າ ມາເບິ່ງນຳກັນເນາະ ເພາະວ່າພາກ ເດ້ ບັກສຸກກໍຊິມາຄືກັນ. ພາກໜຶ່ງຫັ້ນມ່ວນແບບຮາຕະຫຼອດ ພາກສອງນີ້ແຮ່ງຊິມ່ວນ. ມາທຸກຄົນ ນີ້ສາມສາວເຮົາ ດົນໆເທື່ອໄດ້ມານຳກັນເນາະ. ເຢ້ ສວຍຄ່ະ ເຢ້ ເອີ ໄປເບິ່ງວ່າພວກເຮົາຊິພາກັນໄປໃສແດ່ເນາະ. ໂອ້ຍ ກ່ອນອື່ນໄປກິນເຂົ້າກັນເນາະ. ແມ່ນ ໄປກິນເຂົ້າ ແລ້ວກໍຊິໄປຕິດຟິມໂທລະສັບ. ອ້າວ ເອົ້າ ຕັນ ເລັບອັນນີ້ ເບື້ອງຂວາ ເບື້ອງຊ້າຍ ເອົາໃໝ່. ຍັງວ່າເຂົາປິດເລັບຕົວນີ້ນະ ເຂົາບໍ່ຮູ້ຄືກັນ ເຂົາບໍ່ໄດ້ປິດຢູ່ລຸ່ມເດ້ ເຂົາປິດຮອດຊັ້ນສາມພຸ້ນ ລິບຕົວນີ້ຫາ. ເອົາເບິ່ງກ່ອນ ເບິ່ງກ່ອນ. ເອີ ເອົາລອງ ບໍ່ ດຽວເບິ່ງຊັ້ນ ອັນນັ້ນ ຊັ້ນສອງ ແຕ່ບາດນີ້ ເດ້ ແຕ່ວ່າຊັ້ນໜຶ່ງປິດເນາະ. ເອີ ຕົກໃຈເບິດເລີຍ. ວ້າຍ ບໍ່ໄດ້ມາຍ່າງດົນແຮງ ເປັນແບບຕິດລິບ. ເອີ ໄປ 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 ແພງ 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 ໄປ ໄປ ມາພີ້ ມີໂຟໂຕ້ບຸກໄວ້ຈັ່ງໃດຫັ້ນ ບໍ່ ດົນແຮງເນາະທຸກຄົນ ບໍ່ໄດ້ມາຍ່າງແຜ່ນ 10 ຫຼາຍເດືອນເລີຍ. ສວຍ ເອີ ຮ້ອງເພງອີກນະ. ມື້ວານນີ້ນ້ອງລັດກັບສາວປູເພິ່ນກໍມາຮ້ອງເນາະທຸກຄົນ ແຕ່ວ່າສາວໜ້ອຍ ມື້ຊືນ ມື້ວານບໍ່ ຫຼືມື້ຊືນ? ເອີ ແຟນກັບບ່າວສຸກ. ໂອ້ ກາເຟຢູ່ດາເກັດ. ໂອ້ ປະ ດຽວເຮົາຊິໄປກິນເຂົ້າກ່ອນ ຊິພາກັນໄປກິນກ໋ວຍຕຽວເຮືອ. ຖ້ວຍນ້ອຍນະ. ເອີ 10 ແຖມ 1 ມື້ນັ້ນຂ້ອຍມາເຂົາວ່າຊິກິນ 10 ຖ້ວຍ ນ້ອງ. ເທົ່າໃດ ລາຄາເທົ່າໃດ? ຖ້ວຍລະ 10 ພັນ. ເອົາ 10 ຖ້ວຍບໍ່? 10 ແຖມ 1. ເອີ ໂອເຄ ຈັດໄປ ເພາະວ່າເຂົາມີໂປເນາະພີ່ນ້ອງ ໃກ້ຊິຮອດກຸດຈີນລະ. ຖ້າເຈົ້າແຖມອັນສອງກໍບໍ່ໄດ້ ບໍ່ມີກີບຄົນດຽວ. ງາມເນາະ ເຂົາຕົບແຕ່ງ. ນ້ອຍຢາກໄດ້ລັມໂບກິນີ ຊື້ໃຫ້ຂ້ອຍຄືກັນ ຂ້ອຍກໍຢາກໄດ້ ຄັນສີເຫຼືອງ. ລັມໂບກິນີ. ວ້າ ງາມແຮງພີ່ນ້ອງ ຫຼາຍເດືອນແຮງເລີຍນີ້ ບໍ່ໄດ້ມາຫຍັງແຕ່ ງາມເນາະ. ສາມສາວມາປັອບປິ້ງ ຊັອບປິ້ງ. ອຸ້ຍ ຕາແພງ ນີ້ນ້ອງລັດ ເປັນຕາຮັກເນາະ. ເອີ ແບບນີ້ ນີ້ເຫັນ ເອີ ນີ້ ລອງເບິ່ງຫັ້ນປູ. ເອີ ໜ້າຮັກ ສວຍຄ່ະ. ຄືນະ ຄົນງາມພາຍແບບໃດກໍຄື. ນີ້ນ້ອງລັດ ສີນີ້ກໍມີ ສີນ້ຳຕານນີ້ ແບບຢູ່ຊ່ອງເຮືອເອື້ອຍເທົ່າໃດຫະ? ອຸ້ຍ ງາມເນາະ ຂ້ອຍມັກແບບນັ້ນ ຂ້ອຍບໍ່ມັກບໍ່ແບບນັ້ນ? ເປັນຕາຮັກເລີຍ. ໄປ ດຽວເຮົາຍ່າງໄປອີກກ່ອນເອື້ອຍ. ຊອບກໍຈັດເລີຍຄ່ະ. ເອີ ນີ້ກໍງາມ ແບບອອກ ນ້ອງລັດຫັ້ນເພິ່ນມັກແບບມີເຄື່ອງຫຼາຍ ຕ້ອງເອົາແນວໃຫຍ່ໆ. ໄປ ດຽວໄປກິນເຂົ້າກ່ອນ. ທົນຂະໜາດໃດ ຂ້ອຍໄດ້ສັ່ງ. ນີ້ຮ້ານເຝີເຮືອເນາະທຸກຄົນ ເຝີເຮືອທ່າດວງ. ປາດ ພີ່ນ້ອງ ຕອນນີ້ເຮົາສັ່ງຖ້ວຍນ້ອຍເນາະ 10 ຖ້ວຍ ມີໂປແຖມໜຶ່ງເນາະ ເປັນ 11. ມາອີກ ວ່ານມື້ຊືນນີ້ວ່າ ພວກເຈົ້າກໍກິນບໍ່ມື້ນັ້ນ 10 ຖ້ວຍບໍ່? ເພິ່ນວ່າຊິກິນ 10 ຖ້ວຍ ເພິ່ນກິນບໍ່ໄຫວ. ໂອ້ ແຕ່ວ່າມື້ນີ້ມາສາມຄົນ 10 ຖ້ວຍ ສັ່ງໂປໄປເລີຍເນາະ. ນີ້ຖ້ວຍເທົ່າໃດເກາະ? 10 ພັນ ຖ້ວຍລະ 10 ພັນ ຖ້ວຍລະ 10 ພັນກີບເນາະທຸກຄົນ. 10 ພັນເປັນເງິນບາດ ປະມານຈັກບາດ? ມາຮອດ 10 ບາດບໍ່? 10 ປາຍບາດ 15 ປະມານຖ້ວຍລະ 15 ບາດເນາະທຸກຄົນ. ເບິ່ງສະພາບເພິ່ນຊິໄປອອກເດ້ ສຽງ ສຽງບໍ່ມີແລ້ວ. ວ່າຊິກິນໂຕໃດກ່ອນ? ຂ້ອຍຈະກິນເສັ້ນລ່ອນກ່ອນເດີ. ນີ້ ເສັ້ນລ່ອນຈ້າ. ເຝີ ອັນນີ້ມີແຕ່ສອງຢ່າງ ສາມສາວເນາະ ກິນບໍ່ ຫຼືອີ່ສັງນີ້? ນີ້ຫາຄ່ຳ ເພາະວ່າມັນເປັນຖ້ວຍນ້ອຍໆເນາະທຸກຄົນ ມັນບໍ່ໄດ້ຫຼາຍດອກ. ນີ້ ແບ່ງກັນເດີ. ໂອເຄ ບໍ່ຍາກດອກ ກິນ ກິນກ່ອນພວກເຈົ້າ ເພາະວ່າມັນແຊບແລ້ວເນາະພີ່ນ້ອງ. ມີແຕ່ໃສ່ບັກພິກແລ້ວກໍແລ້ວ. ຄັນວ່າເຮົາມັກລົດຈັດກໍປຸງອີກກໍໄດ້. ໃສ່ບັກເຜັດໜ້ອຍໜຶ່ງ. ແມ່ນ. ມື້ນັ້ນກໍໃສ່ຫຼາຍໆ ຈົນອອກຮອດຫູ. ເຜັດບໍ່? ຄິດວ່າຖ້ວຍໃຫຍ່ນະ ຂ້ອຍຫຼົງ ຂ້ອຍໄປຕັກໃສ່ບັກ ອັນນີ້ແມ່ນກ໋ວຍຕຽວເຮືອເດີທຸກຄົນ ແບບຖ້ວຍແບບມິນິມອລ ຈິ້ວໆ ເປັນຕາຮັກເນາະ. ປຸງ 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 ຊະແມ່. ສ່ຳກິນແບບມີສາມຖ້ວຍ ສ່ຳກິນຖ້ວຍໃຫຍ່. ແມ່ນ ເພາະວ່າເພິ່ນມີໂປເນາະ ສັ່ງ 10 ຖ້ວຍ ແລ້ວກໍແຖມຖ້ວຍໜຶ່ງ ເຮົາກໍເລີຍສັ່ງເປັນຖ້ວຍນ້ອຍເນາະພີ່ນ້ອງ. ໂອ້ຍ ເປັນຕາແພງເນາະປູ ນັ້ນແຫຼະ ຕະມຸຕະມິ. ຄັນວ່າກິນອີ່ຫຼີ ຄັນວ່າກິນຄຳໃຫຍ່ໆ ກໍສອງຄຳ ຖ້ວຍລະສອງຄຳ ຖ້ວຍລະ 9 ບາດ. ແຊບເນາະທຸກຄົນ ຮ້ານນີ້ແນະນຳເດີພີ່ນ້ອງ ຜູ້ໃດມາທ່ຽວເນາະ ຫຼືວ່າມາຫຼິ້ນປາກເຊ ມາຫຼິ້ນລາວເນາະ. ຮ້ານເພິ່ນຢູ່ແຟນຊິບມໍ. ເປັນອັນສູດຂອງຄົນໄທເດ. ແມ່ນ ສູດຂອງຄົນໄທ. ດຽວເຮົາມາຊິມນ້ຳຊຸບເບິ່ງ. ໃຫ້ປູເດ້. ບໍ່ ໃຫ້ປູກິນກ່ອນກໍໄດ້ ຈັ່ງຈັບໃຫ້ຂ້ອຍ. ກິນກ່ອນ ກິນກ່ອນໂລດ ຂ້ອຍຊິຈັບດອກ. ແຊບບໍ່? ຂ້ອຍຫັ້ນມັກໃສ່ຜັກບົ້ງຫຼາຍໆ. ແມ່ນ. ວ່ານ້ອງລາດຊີມແລ້ວບໍ່? ເປັນຫຍັງແບບວ່າເຮົາສັ່ງມານີ້ ເຮົາຕ້ອງປຸງກ່ອນ ແທນທີ່ເຮົາຊິຊີມນ້ຳຊຸບກ່ອນເດ້ ປຸງລົງກ່ອນ. ແບບປ່ຽວຫວານເດ. ແຊບເນາະ ນົວດີ ແບບຂຸ້ນຂະໜາດພີ່ນ້ອງ. ແຊບບໍ່? ກິນແບບຈຸກໆໄປເລີຍຈ້າ. ດຽວເຮົາກິນເຂົ້າແລ້ວກໍຊິພາກັນ ຄັນຜູ້ຊາຍກິນ ໄປຕິດກັນແຕ່ງໂທລະສັບ ແລ້ວກໍພາກັນຮ້ອງເພງເນາະ. ຮ້ອງເພງອີກແລ້ວ ສຽງຈົນເມີໄດ້ ພາກັນຮ້ອງເພງ. ຮ້ອງ ເຮົາຕ້ອງຮ້ອງແບບຄ່ອຍໆເດີ. ຮ້ອງແຕ່ເພງແບບ ເພງຕ່ຳໆໄປກ່ອນ ຄ່ອຍໄປມື້ນັ້ນ. ຮ້ອງສຽງສູງ ສຽງສູງກ່ອນ ສຽງສູງເບິດເລີຍ. ເປັນຕາ ດົນໆເທື່ອເນາະທຸກຄົນ ເຮົາໄດ້ມາຫຼິ້ນນຳກັນ. ສາວປູເພິ່ນກໍລົງມາດົນແລ້ວ ແຕ່ວ່າສາວນ້ອຍຍັງໄປກຸງເທບຢູ່ຕອນນັ້ນ ກໍເລີຍວ່າບໍ່ໄດ້ມາຫາກັນ. ມື້ນີ້ບໍ່ໄດ້ບອກອີກເດ້ວ່າຊິມາຫາເພິ່ນ ຂີ່ລົດມາແລ້ວກໍມາເຄາະຫ້ອງກັນເລີຍ. ເພາະວ່າແຕ່ໃຜ ວ່າແຕ່ໃຜມາເຄາະຫ້ອງ. ໂທຫາເພິ່ນບໍ່ຮັບເດ້ ເທົ່າໃດສາຍ. ຂ້ອຍຮ້ອນຕັ້ງແຕ່ອັນນີ້ຕັ້ງວົງປຸກຂອງນ້ອງລາດ ສາວເບິ່ງ. ກໍເປັນຈັ່ງໃດເດ້ ແມ່ໃຫຍ່ນີ້ຢູ່ຫ້ອງຢູ່ບໍ່ເດ້ ຂີ່ມາເລີຍນະ. ແມ່ນ ຕັ້ງວົງປຸກ 11 ໂມງ. ບັດນີ້ມັນເຈົ້າແບບໃຫ້ມັນຖັດໄປຫັ້ນເດ້. ບັດນີ້ນອນ ເພິ່ນມັກຕັ້ງໂມງປຸກ ມັນດັງແຮງ ເຂົ້າໄປໃນຝັນຂ້ອຍ ເຂົາວ່າ ໂອ້ຍ ພາໄປໃສວ່າຊິມອດ ຊິມອດ. ຈົນຂ້ອຍລຸກມືນຕາຂຶ້ນມາ ລັດ ລັດ ໂມງປຸກເຈົ້າ ເພິ່ນຈຶ່ງມາ ບໍ່ປິດອີກເດ້ຫະ ແມ່ນບໍ່? ມາປິດ ຄືມື້ນັ້ນຄືກັນ ມາເຄາະປະຕູ ນອນຢູ່ເຮືອນບັກສຸກຄືກັນມື້ນັ້ນ ໂມງເພິ່ນດັງຊີ້ແຫຼະ ຂ້ອຍຈົນ ໂອ້ຍ ສະເຫຼີດນຳເພິ່ນ ດັງບໍ່ໄດ້ຄ່ອຍໄດ໋ ບັກແຮງໆໜຶ່ງ. ບໍ່ ຄັນເຮົານອນນະ ມັນນອນຈົມ. ມັນເມື່ອຍ. ຕອນບໍ່ມີມົງກຸດ ຄືວ່າຢູ່ບ້ານມັນຍັງວ່າມັນແຈ້ງໄດ້ ເຫັນແສງຕາເວັນຢູ່ໄດ້ ກະຕື່ນໄດ້ ອັນນີ້ມັນມືດໄປເລີຍ. ມາ ມາ ສາວນ້ອຍ ມາ ຊິເບິ່ງ ຂ້ອຍກ່ອນເດີແມ່. ສະບາຍດີອີກເທື່ອໜຶ່ງເດີພີ່ນ້ອງ ໂດນໄດ້ມານຳກັນເທື່ອເນາະ. ດຽວສາວນ້ອຍເພິ່ນກິນເປັນເສັ້ນລ່ອນເນາະ. ເສັ້ນລ່ອນ ເປັນຊີ້ນລ່ອນ ແຊບນະ. ແຊບຢູ່ວ່າ ແມ່ນ ຂ້ອຍຫັ້ນ ຫິວເຂົ້າຈົນສັ່ນ. ຂ້ອຍຫັ້ນກິນເຂົ້າ ງາມຈ້າ. ຂ້ອຍປຸງແຕ່ລະເທື່ອຫັ້ນໃສ່ໝາກເຜັດກັບນ້ຳສົ້ມ. ນ້ຳສົ້ມໜ້ອຍໜຶ່ງເນາະ. ແມ່ນ ມັນຈຶ່ງແບບອອກແບບນົວໆໜ້ອຍໜຶ່ງ. ນ້ຳຕານໜ້ອຍໜຶ່ງ. ເບິ່ງ ຖ້ວຍແບບເປັນຕາຮັກ. ຖ້ວຍຕະມຸຕະມິ. ຊິເນາະ. ໂອ້ຍ ຄືຊິອັນໃຫຍ່ເລີຍ ມາຈ້າ. ເສັ້ນນີ້ກໍແຊບນະ. ຂ້ອຍຫັ້ນມັກກິນເສັ້ນຂາວ ເສັ້ນໝີ່ຂາວຂ້ອຍ. ມາເບິ່ງກັນວ່າພວກເຮົາຊິກິນເບິດບໍ່ພີ່ນ້ອງ. ມາຈ້າ ເປັນຄົນຄຳໜຶ່ງເນາະ. ກິນ ກິນ ກິນເດ້. ເພາະເຮົາຢາກຂອງແຫ້ງສັ່ນ ກິນບໍ່ຫຼາຍເນາະ. ແມ່ນ ແມ່ນ ໂອ້ຍ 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 ຈັ່ງໃດກໍຂວຳເມີ. ມຶງພາມາປ່ຽນເຄື່ອງເລີຍ. ຄົນນີ້ກະໂລດກະໂລດເລີຍ ມືຈົນສັ່ນ. ມາຈ້າ. ເອົາໝາກເຜັດມາກິນບາດນີ້. ດຽວເຮົາຂໍອະນຸຍາດກິນກ່ອນເດີພີ່ນ້ອງ. ເຮລໂລ ຕັດພາບມາຕອນນີ້ພີ່ນ້ອງ ຖ້າອັນນັ້ນເນາະ ຖ້າຮ້ອງເພງ ເພາະວ່າຫ້ອງມັນເຕັມເນາະທຸກຄົນ. ນີ້ພາກັນມາຮ້ອງເພງ ຄືບໍ່ຫຼິ້ນເກມຊະ? ແມ່ນບໍ່? ຄົນບໍ່ຫຼາຍປານໃດເນາະມື້ນີ້ ເພາະວ່າວັນຈັນ. ນີ້ ນີ້ທຸກຄົນ ຈະເປັນຫ້ອງຄາຣາໂອເກະເນາະ ໜຶ່ງ ສອງ ສາມ ພໍດີເຕັມເບິດຄູ່ຫ້ອງ. ຊິພາກັນມາຮ້ອງເພງຄາຍຄຽດຫັ້ນນະ. ນີ້ເດ້ ຫ້ອງນີ້ເດ້. ເອົາ ຮະ? ລອງຍ່າງເຂົ້າໄປແລ້ວກໍຖ່າຍເບິ່ງ. ມັນເປັນຫຍັງລະ? ລອງເຂົ້າເບິ່ງ ເຈົ້າຊິຖ່າຍຄລິບຫັ້ນ ຈະໄປເບິ່ງມັນໜ້າ ຈະມັນຊິເປັນຈັ່ງໃດ? ອີ່ຫຍັງວະ? ນີ້ເນາະທຸກຄົນ ຫ້ອງກໍຊິປະມານນີ້. ດຽວຖ້າເຂົາເຈົ້າອອກກ່ອນເນາະ. ໄປຕິ ຍ່າງຖ້າບໍ່? ຍ່າງເລາະກ່ອນປະ ຢ້ານບໍ່ທັນບໍ່? ແລ້ວເຂົາຊິອອກຍາມໃດ? ເບິ່ງ ຊິຍ່າງມາເບື້ອງນີ້ ເບື້ອງນີ້ຈະເປັນບ່ອນຫຼິ້ນເດັກນ້ອຍເດີທຸກຄົນ ຊັ້ນ 3. ຖ້າເຂົາເຈົ້າອອກເນາະ ເພາະວ່າຫ້ອງມັນເຕັມ. ໂຕນີ້ຫ້ອງໂຕນີ້ມັນກົດເພງບໍ່ໄດ້ ມີສີ່ຫ້ອງ. ຕັດພາບມາຕອນນີ້ພີ່ນ້ອງ ພາກັນຮ້ອງເພງ ຕາຍ ສຽງຈົນຍັງມີ ບໍ່ໄດ້ຖ່າຍເບິ່ງເດີ ເພາະວ່າຢ້ານຕິດລິຂະສິດເນາະພີ່ນ້ອງ. ປະມານຊົ່ວໂມງໜຶ່ງເນາະ. ແມ່ນ ຊົ່ວໂມງໜຶ່ງ 50,000 ກີບ. ແມ່ນ ພວກເຮົາກໍຊິໄດ້ເດີນທາງກັບບ້ານບາດນີ້ ກັບຫ້ອງເນາະທຸກຄົນ. ແມ່ນ ກັບຫ້ອງກ່ອນ. ຜູ້ນ້ອງລັດຍ່າງລົງດັງ. ຈະໄດ້ກໍຝາກພີ່ນ້ອງເປັນກຳລັງໃຈໃຫ້ບ່າວຄຳສີ ແລ້ວກໍສາວນ້ອຍອີກແດ່ເດີ. ເຖິງຊິບໍ່ໄດ້ຖ່າຍຄລິບນຳກັນ ແຕ່ພວກເຮົາກໍຮັກແພງກັນຄືເກົ່າເນາະພີ່ນ້ອງ. ຝາກພີ່ນ້ອງເບິ່ງໂຄສະນາໃຫ້ສາວນ້ອຍນີ້ເດີ. ພົບກັນໃໝ່ຄລິບໜ້າ. ສະບາຍດີ ບາຍບາຍ.